ສະບາຍດີເພື່ອນສະໜິດມິດສະຫາຍທຸກໆຄົນ. ມື້ນີ້ຄຳເກັ່ງຊິພາທຸກຄົນມາທ່ຽວ ມາເບິ່ງ ມາຊົມຕະຫຼາດຂອງກິນສຸກນະຄອນຫຼວງວຽງຈັນ ວ່າຊິມີຫຍັງກິນເປັນຕາແຊບ ເປັນຕາຊື້ແດ່. ພວກເຮົາໄປເບິ່ງພ້ອມກັນເລີຍ. Let's go! ຮອດແລ້ວທຸກຄົນ, ນີ້ແມ່ນຕະຫຼາດຂອງກິນສຸກນະຄອນຫຼວງວຽງຈັນເນາະ, ເຊິ່ງວ່າຕະຫຼາດຂອງກິນສຸກແຫ່ງນີ້ຕັ້ງຢູ່ບ້ານອະນຸ ຢູ່ທາງຫຼັງໂຮງຮຽນມັດທະຍົມອະນຸ ຫຼືວ່າຢູ່ຫຼັງສະໜາມກິລາເກົ່າເດີ່ນສະຕາດ. ຜູ້ໃດທີ່ວ່າຢູ່ນະຄອນຫຼວງວຽງຈັນກໍຈະຮູ້ຈັກກັນດີ. ອັນນີ້ເປັນບັນຍາກາດເນາະ, ຮ້ານທຳອິດແມ່ນຮ້ານປີ້ງ, ມີປີ້ງຫຍັງ ປີ້ງຕັບ ປີ້ງໄກ່ ຕິບເຂົ້າ ເຂົ້າໜຽວ ຫຼາຍສິ່ງຫຼາຍຢ່າງແຕກຕ່າງກັນໄປ. ຟາກນີ້ກໍຈະແມ່ນບ່ອນທີ່ວ່າເອົາໄວ້ໃຫ້ລົດລູກຄ້າທີ່ວ່າກາຍໄປກາຍມາໄດ້ຈອດເນາະ ຈອດ. ອັນນີ້ແມ່ນຂອງກິນ ກໍຄືມີໝົກ ມີໄສ້ກອກ ມີໄສ້ອົ່ວ ອູ້ ຕົ້ມເຄັມ ແກງເຫັດ ມີອອກ ແກງສົ້ມໜໍ່ໄມ້. ອັນນີ້ແມ່ນຫຍັງ? ອັນນີ້ບໍ່? ອັນນີ້ເຄື່ອງໃນໝູ. ຖົງລະເທົ່າໃດ? ຖົງລະເທົ່າໃດ? ຖົງລະ 5,000 ກີບ. 5,000 10,000 ກໍໄດ້ ແລ້ວແຕ່. ໂອ້ ນີ້ແກງເຜັດ ກິນກັບເຂົ້າເຈົ້າຄັກຫຼາຍ. ແຊບຫຼາຍ. ອັນນີ້ກໍເປັນບັນຍາກາດ ພີ່ນ້ອງມາເບິ່ງນຳກັນ ຜູ້ໃດທີ່ວ່າກາຍໄປກາຍມາຕະຫຼາດຂອງກິນສຸກນະຄອນຫຼວງວຽງຈັນ ບ້ານອະນຸ. ອັນນີ້ມີແຕ່ປີ້ງ ມີແຕ່ປີ້ງແຊບໆ. ໄປເບິ່ງເນາະ ຍັງມີອີກຫຼາຍຮ້ານ. ອັນນີ້ແມ່ນຮ້ານຂາຍມ້ຽງຄຳ ແພັກລະເທົ່າໃດ? ໂອ້ ແຊບຫຼາຍ. ອັນນີ້ກໍແມ່ນຮ້ານຂາຍປີ້ງ ສ່ວນຫຼາຍກໍຈະເປັນປະເພດປີ້ງເນາະ ເພາະວ່າມັນກິນງ່າຍ ມັນກິນງ່າຍ ແລະ ຄົນລາວກໍມັກກິນແບບນີ້ ກິນປີ້ງ ກິນເຂົ້າໜຽວກັບແຈ່ວ. ໂອ້ ມີແຈ່ວພີ່ນ້ອງ ແຈ່ວໝາກເຂືອ ແຈ່ວໝາກເຜັດ ແຈ່ວຫຍັງນີ້ອ້າຍ? ແຈ່ວໜໍ່ແຍ່ ແຈ່ວໜໍ່ແຍ່. ໂອ້ ຄຳເກັ່ງບໍ່ເຄີຍກິນແຈ່ວໜໍ່ແຍ່. ອັນນັ້ນເດ? ແຈ່ວປາທູ. ໂອ້ ແຈ່ວປາທູ ແຈ່ວໜໍ່ໄມ້ສົ້ມ ແຈ່ວໝາກເລັ່ນນີ້ກິນເປັນປະຈຳ. ແລ້ວກໍຈະມີປີ້ງປາ. ດຽວຣີວິວໃຫ້ ດຽວຣີວິວໃຫ້ ໄດ້ຂາຍດີ. ຣີວິວໃຫ້ ຣີວິວໃຫ້. ອັນນີ້ແມ່ນຮ້ານຂາຍຕົ້ມ ຂາຍຕົ້ມເປື່ອຍ ຂາຍລາບ ຂາຍລາບ ຂາຍແກງ. ມີໜໍ່ໄມ້ ມີແຈ່ວກະປິ ມີລາບ ມີແກງ. ອູ້ ເບິດແລ້ວ. ມ້ຽນແລ້ວບໍ່ ຫຼືວ່າເບິດແລ້ວ? ໝົດແລ້ວ ໄດ້ຂາຍດີຫຼາຍເນາະ. ເປັນຈັ່ງໃດພີ່ນ້ອງ? ໂອ້ ອັນນີ້ລາບແຫຼວ ລາບແຫຼວປາຕອງຄັກຫຼາຍ ປົ່ນປານິນຕ່ອນຄັກຫຼາຍ. ສ່ວນຫຼາຍກໍຈະມີປະເພດປີ້ງນີ້ຄືກັນຫຼາຍຮ້ານເນາະ ເພາະວ່າຄົນລາວນິຍົມກິນອາຫານປະເພດປີ້ງ ວ່າຈັ່ງຊັ້ນຊະ. ອັນນີ້ກໍແມ່ນແຈ່ວ ແຈ່ວປາທູ ແຈ່ວເຫັດ ແຈ່ວຫຍັງ ແຈ່ວໝາກເລັ່ນນີ້ກິນເປັນປະຈຳ. ອັນນີ້ແຈ່ວໂອດ ໂອ້ ບໍ່ເຄີຍກິນ. ໂອ້ຍ ເຈົ້າຂອງຮ້ານໃຈດີ ເພິ່ນບອກວ່າໃຫ້ຊີມບໍ່ ວ່າຊັ້ນເດ. ອັນນີ້ມີໄສ້ກອກ ມີສົ້ມໝູ ມີປີ້ງປາ ທອດປາແຫ້ງ. ໂອ້ ປາທູ ປາທູມີແຕ່ໂຕຍາວໆໃຫຍ່ໆ. ອັນນີ້ທອດປາສົ້ມ ຄັກຫຼາຍ. ອັນນີ້ຮ້ານທອດແມງໄມ້ພີ່ນ້ອງ. ມີແມງຫຍັງແດ່? ມີຕັກກະແຕນນ້ອຍ ມີຈິລໍ ມີຕົວດ້ວງ ມີຕັກກະແຕນ. ອັນນີ້ຂອງຫວານ ຜູ້ໃດຢາກເພີ່ມຄວາມຕຸ້ຍ ຜູ້ຢາກເພີ່ມນ້ຳໜັກແມ່ນມາຮ້ານນີ້. ມີມັນຕົ້ນ ມີຄາລາຊອງ ແລະ ອັນນີ້ກໍແມ່ນ ເປັນຫຍັງອັນນີ້? ຮະ? ແຮມເບີເກີ. ໂອ້ໂຫ ແຮມເບີເກີ. ມີອັນຍີ່ປຸ່ນພ້ອມ ຊູຊິ ຊູຊິກໍມີ. ແຮມເບີເກີກ້ອນນ້ອຍ ກິນບໍ່ຕຸ້ຍເນາະ. ອັນນີ້ປີ້ງໄຂ່ ໄຂ່ລູກ ຜູ້ສາວນັ່ງຂາຍ. ອັນນີ້ກໍມີຮ້ານຂາຍກິບຂາຍໂບ ຂາຍກິບຂາຍໂບອີ່ຫຍັງຕ່າງໆ. ແລະ ນີ້ກໍແມ່ນຮ້ານຂາຍປະເພດອາຫານຂົ້ວ ປະເພດຜັດ. ໂອ້ ມີຫຼາຍຢ່າງທາງໃນເນາະ. ອັນນີ້ແມ່ນ ຂົ້ວໄກ່ໃສ່ຂີງ ຂົ້ວໜໍ່ໄມ້ ຫຼາຍຢ່າງ ບໍ່ຕ່ຳກວ່າ 10 ຢ່າງ 10 ເຍືອງ. ຜູ້ໃດທີ່ວ່າກາຍໄປມາ ເຂົ້າເຈົ້າ ເຂົ້າໜຽວ ມີເບິດເນາະ. ມາເດີ ມາເດີ. ດຽວຣີວິວໃຫ້ ຣີວິວໃຫ້ ເຂົ້າໄປເບິ່ງໃນຢູທູບເດີ. ທຸກຢ່າງ 5,000 ທຸກຢ່າງ 5,000. ພໍດີໄດ້ກິນເບຍກັບນີ້ອີກ. ອັນນີ້ແມ່ນລູກຊີ້ນ ອັນນີ້ແມ່ນລູກຊີ້ນ ຈືນລູກຊີ້ນ ຂະໜົມທອດ ຂະໜົມມັນປາຕິໂຊ. ໂອ້ ຫຼາຍຢ່າງພີ່ນ້ອງ ມີແຕ່ແນວແຊບໆເດ້. ປີ້ງໄສ້ກອກຮ້ອນໆເນາະ ປີ້ງໄສ້ກອກຮ້ອນໆ ເປີດພັດລົມໃສ່ພ້ອມ ແຕ່ເຈົ້າຂອງຮ້ານນັ່ງເຝົ້າຢູ່. ຄືຊິແມ່ນໄດ້ຂາຍດີ ເພາະໃກ້ຊິເບິດລະເນາະ. ມາກະຊິສ່ວນຫຼາຍກະຄືວ່າແຫຼະ ຈະເປັນມີປະເພດພວກປີ້ງມີຫຼາຍ ພວກປີ້ງ ພວກທອດ. ອັນນີ້ແມ່ນຊີ້ນຫຼອດ ຊີ້ນຫຼອດທອດເງືອກ ເປັນເຄື່ອງແຫ້ງ ສົ້ມຜັກ ສົ້ມຜັກ ແລ້ວກະແຈ່ວ ພວກເຄື່ອງແຫ້ງ ຕຳບັກຫຸ່ງພ້ອມ ມີພ້ອມ. ໂອ້ ຍັງເຫຼືອອີກຫຼາຍຮ້ານພີ່ນ້ອງ ໄປ ຍັງເຫຼືອອີກຫຼາຍຮ້ານພີ່ນ້ອງ. ອັນນີ້ແມ່ນທອດໝູກອບ ປີ້ງໄກ່ເປັນໂຕ ປີ້ງປາດຸກ ປີ້ງປາດຸກ ປີ້ງປາ ປາດໂທ້ ຄັກ. ເຫຼືອສ່ຳນີ້ແຫຼະເນາະ ຄືຊິແມ່ນໄດ້ຂາຍດີມື້ນີ້ ໃກ້ຊິເບິດລະ. ໄດ້ຂາຍດີແມ່ນບໍ່? ໂຊກໝານ ໂຊກໝານ ໂຊກໝານ. ອັນນີ້ແມ່ນຮ້ານຂາຍແຈ່ວ ກະຊິມີແຈ່ວໜໍ່ໄມ້ສົ້ມ ແຈ່ວໜໍ່ໄມ້ສົ້ມ ແຈ່ວໂອດ ແຈ່ວປາທູ ແຈ່ວມະເຂືອ. ອ້າວ ອັນນີ້ກະແຈ່ວເຫັດບໍ່ນີ້? ແມ່ນ. ແຈ່ວເຫັດ. ອັນນີ້ທອດປາສົ້ມ. ອັນນີ້ແມ່ນແຈ່ວ ແຈ່ວກະປູ. ແຈ່ວກະປູ ແຈ່ວປູນາບ້ານເຮົານີ້ເນາະ. ແຈ່ວກະປູ ແຈ່ວໝາກເລັ່ນ ແຈ່ວໝາກເຜັດ. ໃກ້ຊິເບິດລະ ເພາະວ່າຄຳເກັ່ງມານີ້ກະທ້າຍໆແລງລະ ບໍ່ວ່າທ້າຍແລງລະ ກະຄ່ຳເຕີບແລ້ວແຫຼະເນາະ. ບາງຮ້ານກະປິດໄປແລ້ວ. ອັນນີ້ຂະໜົມຂອງຫວານ ຜູ້ໃດຢາກເພີ່ມຄວາມຕຸ້ຍເລີຍຕ້ອງມາຮ້ານນີ້ເນາະ. ມີວຸ້ນ ເປັນແພັກ ເປັນແພັກ ມີວຸ້ນ ມີເຂົ້າ ມີເຂົ້າ ມີນ້ຳຫວານ. ໃກ້ຊິເບິດລະ ຂະໜົມຖ້ວຍ ຂະໜົມຖ້ວຍ ມີແຕ່ຖ້ວຍ ບໍ່ມີຂະໜົມ. ໂອ້ຍ ນີ້ຄືຂະໜົມຖ້ວຍ. ອັນລະເທົ່າໃດແມ່? ອັນລະ 1,000 ກີບພີ່ນ້ອງ. ຜູ້ໃດຢາກຕຸ້ຍໜ້ອຍກະກິນໜ້ອຍ ຜູ້ໃດຢາກຕຸ້ຍຫຼາຍກະກິນຫຼາຍ. ໃກ້ຊິເບິດແລ້ວເນາະ ທາງໃນຍັງເຫຼືອອີກຢູ່. ອັນນີ້ແມ່ນຮ້ານປີ້ງເຂົ້າພີ່ນ້ອງ ປີ້ງເຂົ້າ ປີ້ງເຂົ້າໜຽວທາໄຂ່ ທາໄຂ່ໃສ່ປາແດກຫັ້ນນາ. ມີໄຂ່ ມີປາແດກ ມີບິກໝູພ້ອມ. ເຫຼືອສ່ຳນີ້ແຫຼະ ເພິ່ນໄດ້ຂາຍດີແຮງ ໃກ້ຊິເບິດລະ. ຍັງມີອີກພີ່ນ້ອງ. ອັນນີ້ຮ້ານຂາຍເຄື່ອງຂອງຫວານ ເຄື່ອງຂອງຫວານກະຄືນ້ຳຫວານ ມີໝາກອຶສັງຂະຫຍາ ມີຍໍຂາວ ມີຍຳຍໍ ເມືອຮອດເຮືອນລະໄຂກິນພ້ອມ ແຕ່ວ່າຕ້ອງໄດ້ຍຳເອງເນາະ. ອັນນີ້ຫວາ ໄຂໃສ່ຖ້ວຍແລ້ວກະ ໄຂໃສ່ຖ້ວຍແລ້ວກະຍຳເອງ. ຄົນໃສ່ຖ້ວຍ ຄົນຖ້ວຍ ຍຳສະຫຼັດກໍມີ. ອັນນີ້ເຕົ້າຫູ້ ນ້ຳເຕົ້າຫູ້ເນາະ ຜູ້ໃດ ຍຳສະຫຼັດກໍມີເນາະ. ໂອ້ ໄດ້ຂາຍດີ ໄດ້ຂາຍດີ ເບິດໄປລະຖາດໜຶ່ງ ເຫຼືອແຕ່ຖາດເປົ່າ. ເປັນຈັ່ງໃດພີ່ນ້ອງ? ອັນນີ້ກະຄືບັນຍາກາດ ບັນຍາກາດຕະຫຼາດຂອງກິນສຸກນະຄອນຫຼວງວຽງຈັນເນາະ. ສ່ວນຫຼາຍກະເປັນຂອງປີ້ງ. ສະບາຍດີຜູ້ສາວ. ປີ້ງກົ້ນ ໂອ້ ກົ້ນໃຫຍ່ຫຼາຍ ໄມ້ ກົ້ນໃຫຍ່ຫຼາຍເນາະ. ອັນນັ້ນກະມີປີ້ງໄຕ ປີ້ງຫົວໃຈ ປີ້ງໜັງໄກ່. ເດ ແມ່ຄ້າເພິ່ນກຳລັງປີ້ງໃຫ້ລູກຄ້າ. ຄືຊິແມ່ນເອົາເມືອແກ້ມແລ້ວນີ້ເນາະຜູ້ສາວ. ປະມານນັ້ນແຫຼະ. ມີຂອງແກ້ມລະ. ປີ້ງໄກ່ ໂອ້ ມີແຕ່ປີ້ງໃຫຍ່ໆ. ເຫຼືອສາມໂຕນີ້ ໄກ່ເປັນໂຕ ຄືຊິແມ່ນເພິ່ນໄດ້ຂາຍດີ ຊິເບິດລະ. ໂອ້ ຍັງປີ້ງຢູ່ເຕົາອີກ. ອັນນີ້ກະຄືບັນຍາກາດເນາະ ໃຫ້ທຸກຄົນໄດ້ເຫັນ ໄດ້ເບິ່ງ ໄດ້ຊົມນຳກັນ ວ່າມີຄືແນວໃດ ຕະຫຼາດຂອງກິນສຸກນະຄອນຫຼວງວຽງຈັນ. ທຸກໆຮ້ານສ່ວນຫຼາຍຈະຄືກັນ ຄືມີປີ້ງ ມີຕຳ. ໂອ້ ຮ້ານນີ້ມີພັນປາ ມີພັນປາ ມີເຄື່ອງພັນພ້ອມ ແລ້ວກະມີປາປີ້ງ ປາເຜົາຫັ້ນນະ ເມນູຕຳ. ອັນນີ້ເມນູຂອງທອດ ທອດໄກ່ ທອດໄກ່ ທອດໝູໃສ່ໃບຂີ້ຫູດ ເອົາໄປແກ້ມກໍໄດ້. ຫຼືວ່າໄປກິນກັບເຂົ້າກໍໄດ້. ເມນູເຂົ້າ ອັນນີ້ໝູພະໂລ້ ໝູພະໂລ້ກໍຈະມີເຄື່ອງໃນແດ່ ແລ້ວກໍມີໜັງໝູ ມີເປັດເປັນໂຕ ມີແຕ່ເປັນແນວເປັນຕາແຊບ. ອັນນີ້ຄືຊິແມ່ນຮ້ານຕົ້ມ ຮ້ານລາບເນາະ. ລາບນີ້ຕ້ອງແມ່ນວ່າມາສັ່ງ ເພິ່ນຈຶ່ງເຮັດໃຫ້ ເພິ່ນບໍ່ເຮັດໄວ້ຖ້າ. ແຕ່ວ່າຕົ້ມນີ້ຕ້ອງຕົ້ມໄປເລື້ອຍໆເນາະ. ໄດ້ຂາຍດີເນາະ ເບິດລະ. ໄດ້ຂາຍດີ. ປີ້ງໄກ່ເປັນໂຕກໍມີພີ່ນ້ອງ. ອັນນີ້ເປັນປີ້ງໄກ່ເປັນໂຕເລີຍ ຕົ້ມເປັນໂຕ ເມືອເຮືອນ ແລ້ວກະຈີກກະສັບຕາມໃຈ. ອັນນີ້ແມ່ນບັນຍາກາດຊາວນະຄອນຫຼວງ ເພິ່ນກໍຈະມາຊື້ເມືອຢູ່ເມືອກິນ ລັກສະນະແບບນີ້ເນາະ. ມີຊາວນະຄອນຫຼວງແດ່ ມີຄົນຕ່າງປະເທດແດ່ ເພາະວ່າຢູ່ນີ້ກໍແມ່ນຢູ່ບ້ານອະນຸ ຢູ່ບ້ານອະນຸ ກໍຢູ່ໃນໃຈກາງຂອງນະຄອນຫຼວງວຽງຈັນເລີຍຫັ້ນແຫຼະ. ອັນນີ້ແມ່ນຂົ້ວໝີ່ໃສ່ຖົງ ເປັນຕາແຊບຫຼາຍ. ຄຳເກັ່ງກໍມັກຂົ້ວໝີ່ໃສ່ຖົງ. ອັນນີ້ແມ່ນບັນຍາກາດຮ້ານປີ້ງ ບັນຍາກາດຮ້ານປີ້ງ. ອັນນີ້ແມ່ນບາບີຄິວ ປີ້ງບາບີຄິວ ປີ້ງບາບີຄິວ ປີ້ງໝູ. ອັນນີ້ກໍຄືຍຳ ອັນນີ້ກໍເປັນຮ້ານອາຫານຂອງກິນທີ່ວ່າກິນກັບເຂົ້າເຈົ້າ ສ່ວນຫຼາຍກໍຈະເປັນເມນູກັບເຂົ້າເຈົ້າ ປະເພດຂົ້ວ ປະເພດເອາະ ປະເພດແກງ. ເຈົ້າຂອງຮ້ານ ມີທອດໄຂ່ແພງ ມີທອດປາທູ ມີຜັດເຜັດ ໂອ້ ມີສຳມະປິ ຜັດປູ ຂົ້ວເຫັດເນາະ. ຜູ້ໃດມັກຖົງນ້ອຍກໍຊື້ຖົງນ້ອຍ ຊື້ຖົງໃຫຍ່. ອັນນີ້ແມ່ນປາ ປາຫຍັງເກາະ? ປາຕອງ ທອດມັນປາ. ໂອ້ ຂອບໃຈຜູ້ສາວ. ດຽວຣີວິວໃຫ້ໄດ້ຂາຍດີໆ. ເຈົ້າຂອງຮ້ານຊື່ຫຍັງ? ຊື່ຕາ. ເຈົ້າຂອງຮ້ານໃຈດີໜ້າຮັກ. ຂອງກິນເພິ່ນປະມານ 10 ກວ່າຢ່າງຂຶ້ນໄປເນາະ ເຮັດແຕ່ລະມື້. ອັນນີ້ກໍຄືບັນຍາກາດແກງໜໍ່ໄມ້ຮ້ອນໆເລີຍຢູ່ໃນໝໍ້ພີ່ນ້ອງ. ມີແກງຈືດ ມີແກງໝາກມະລະ ມີແກງເຄື່ອງໃນ. ອັນນັ້ນປະເພດຂອງອາຫານ ຂອງກິນສຸກເນາະ ມີຫຼາຍຢ່າງ. ມີຂົ້ວໄກ່ ມີແກງເຜັດ ມີຕົ້ມເຄັມ ມີແກງກະລີ່. ອັນນີ້ແມ່ນຫຍັງອັນນີ້? ຜັດກະເພົາ. ອັນນີ້ເອາະໝູເນາະ ເອາະໝູ. ອັນນີ້ແມ່ນຂົ້ວໜໍ່ໄມ້ ອັນນີ້ຂົ້ວຜັກ. ໂອ້ ຫຼາຍຢ່າງ. ໂອ້ ຂົ້ວຕັບໃສ່ຂີງ ພີ່ນ້ອງເຫັນລະ. ໂອ້ ຄຳເກັ່ງມັກຫຼາຍ ມັກຫຼາຍ. ມີແຕ່ແນວແຊບໆ ຂອງກິນເພິ່ນກໍ 10 ຢ່າງຂຶ້ນໄປນີ້ແຫຼະ ແຕ່ລະຮ້ານ ບໍ່ຊ້ຳກັນເລີຍເນາະ. ບໍ່ໃຫ້ ໄດ້ຂາຍດີເນາະມື້ນີ້ເນາະ ໃກ້ຊິເບິດລະ ຄ່ຳລະເດ. ອັນນີ້ອ່ອມບອນພີ່ນ້ອງ ເຫັນແລ້ວ ອ່ອມບອນ ຊຸບໜໍ່ໄມ້ ຊຸບໜໍ່ໄມ້. ອັນນີ້ແມ່ນເອາະຫວາຍບໍ? ເອາະຫຍັງອັນນີ້? ເອາະແຍ້. ອັນນີ້ແມ່ນໜຶ້ງໄຂ່ໃສ່ລ້ອນເນາະ. ເອົາໂລດແມ່. ແລະນີ້ກໍຄືບັນຍາກາດເນາະ ບັນຍາກາດທີ່ວ່າຕະຫຼາດຂອງກິນສຸກນະຄອນຫຼວງວຽງຈັນ. ເປັນແນວໃດແດ່ເນາະ ເພື່ອນສະໜິດມິດສະຫາຍທຸກຄົນ? ນີ້ຄືບັນຍາກາດຂອງຕະຫຼາດຂອງກິນສຸກນະຄອນຫຼວງວຽງຈັນ. ຖ້າຜູ້ໃດກາຍໄປກາຍມາ ຢ່າລືມມາແວ່ ມາເບິ່ງ ມາຊື້ເນາະ ມີແຕ່ແນວແຊບໆ ຢ່າງທີ່ຄຳເກັ່ງແນະນຳໄປ. ເອົາ ໂອກາດໜ້າພົບກັນໃໝ່. ສຳລັບມື້ນີ້ລາໄປແລ້ວ ສະບາຍດີ ບາຍບາຍ.